ສະຫວັດດີຄັບ ສະບາຍດີຄັບ ພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວເດີພີ່ນ້ອງເອີຍ. ເປັນຈັ່ງໃດແດ່ພີ່ນ້ອງ? ນ້ຳມູກນ້ຳມັນພໍໃຊ້ບໍ່ແລະ ກັບຄວາມຕ້ອງການຂອງເຮົາເນາະພີ່ນ້ອງເນາະ. ບ່າວກ້ອງນັ້ນບໍ່ທັນແລ້ວແຫຼະພີ່ນ້ອງເອີຍ ບໍ່ທັນນຳເງິນເນາະ. ນ້ຳມັນນະມີ ເຂົາເຈົ້າມີຂາຍຢູ່ ແຕ່ບໍ່ມີເງິນຊື້ນ້ຳມັນເນາະພີ່ນ້ອງເນາະ. ກໍເລີຍບັດດານີ້ຈຳເປັນພີ່ນ້ອງເອີຍ ຕ້ອງໄດ້ມາຫາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງບັນຍາກາດວິຖີຊີວິດຄວາມເປັນຈິງຂອງບ້ານເມືອງເຮົາເນາະພີ່ນ້ອງເນາະ. ຕອນນີ້ບ່າວກ້ອງອອກມາໄຮ່ມາສວນພີ່ນ້ອງເອີຍ ມາເກັບພວກເສດໄມ້ເສດຫຍັງທີ່ໄຟໄໝ້ບໍ່ເບິດພີ່ນ້ອງເອີຍ. ພາລູກພາເມຍອອກມາພີ່ນ້ອງເອີຍ ແລ້ວກະແມ່ເຖົ້າພໍ່ເຖົ້າເນາະ ພາກັນມາຂຸດຫຼັກ ແລ້ວກະເກັບໄມ້ເຜົາໄມ້ຕາມນີ້ແຫຼະພີ່ນ້ອງ. ທີ່ກະເບິດແລ້ວພີ່ນ້ອງ ປ່າເນາະ ທີ່ເຈົ້າຂອງມີເນາະ ທີ່ພໍ່ເຖົ້າແມ່ເຖົ້າເພິ່ນຈັບຈອງໄວ້ໃຫ້ພີ່ນ້ອງເອີຍ. ກະເຮັດໄວ້ເພື່ອອະນາຄົດຂອງຄອບຄົວຂອງລູກຂອງເຕົ້າພີ່ນ້ອງ ເຮັດພໍໄດ້ຢູ່ໄດ້ກິນເນາະພີ່ນ້ອງເນາະ. ມື້ນີ້ລູກສາວອອກມານຳ ສະບາຍດີພໍ່ແມ່ພີ່ນ້ອງເພິ່ນແດ່ເດີ ເພື່ອພໍ່ໆແມ່ໆເພິ່ນເອົາເງິນໃຫ້ອີ່ຫຼ້າຊື້ຂະໜົມເດ້ນະ ໄປໂຮງຮຽນ. ນີ້ແຫຼະພີ່ນ້ອງເອີຍ ອັນນີ້ກໍເປັນສວນທີ່ເຮົາຖາງປີນີ້ເນາະພີ່ນ້ອງເນາະ ເປັນສວນທີ່ຖາງປີນີ້. ສວນຖາງກັບໃຫ້ເຂົາເຈົ້າມາ ຈ້າງເຂົາເຈົ້າຖາງຫັ້ນພີ່ນ້ອງ ແລ້ວເຮົາກໍມາຮື້ເອົາ ແຕ່ວ່າມັນໄໝ້ບໍ່ເບິດຫັ້ນພີ່ນ້ອງ ຕອນເຮົາຈູດມັນໄໝ້ບໍ່ເບິດ ຝົນຕົກລົງໃສ່ກ່ອນພີ່ນ້ອງເອີຍ. ປີນີ້ກໍຝົນຕົກສອງເທື່ອແລ້ວພີ່ນ້ອງ ຝົນຕົກສອງເທື່ອກໍຄືວ່າແຫ້ງເຕີບເນາະ. ມັນກໍເຫຼືອບໍ່ຫຼາຍພີ່ນ້ອງ ມັນທີ່ບໍ່ທັນໄດ້ຂວດແລ້ວເນາະ ມັນທີ່ບໍ່ທັນຂວດໂຕນັ້ນນະພີ່ນ້ອງເອີຍ ໂຕນັ້ນ ສວນໂຕນັ້ນເນາະ ກໍເປັນມັນທີ່ຂຸດປູກພີ່ນ້ອງ ບໍ່ໄດ້ຍຸກລ່ອງຍຸກຫຍັງ ເພາະວ່າຕົ້ນທຶນເງິນຄຳເຮົາບໍ່ພໍເນາະ. ກໍອັນເກົ່ານະກໍຊິເປັນໂຕທີ່ຊິຍຸກລ່ອງພີ່ນ້ອງ ຂວດແລ້ວແຫຼະ ຊິຍຸກລ່ອງປີນີ້ ແຕ່ວ່າລາຄາມັນເກີນໂຕຈາກປີກ່ອນນີ້ແຮງພີ່ນ້ອງ ປີກ່ອນນີ້ລ້ານກວ່າ ປີນີ້ 4 ລ້ານກວ່າພີ່ນ້ອງເອີຍ ກັບລາຄາມັນສູງ ສູງຢ່າງແຮງ. ເຂົາເຈົ້າວ່າຂຶ້ນ ນ້ຳມັນມັນຂຶ້ນ ເພິ່ນວ່ານ້ຳມັນມັນຂຶ້ນ ມັນກໍຂຶ້ນຕາມນຳແຫຼະ ເພິ່ນວ່າເນາະພີ່ນ້ອງເນາະ. ອັນນີ້ພີ່ນ້ອງເອີຍ ຢູ່ນຳໄຮ່ນຳສວນ ບ່າວກ້ອງກໍໄດ້ເນາະ ມາຂຸດຫຼັກຝັງຫຼັກພີ່ນ້ອງເອີຍ ຕາມເຂດແດນ ທີ່ຕາມຫົນທາງທີ່ມັນເຂດແດນຕິດຕໍ່ກັບຂອງເຂົາເຈົ້າເນາະ. ຖ້າວ່າຊິເຮັດຕິດກັບເຂົາເຈົ້າກໍບໍ່ໄດ້ພີ່ນ້ອງ ເວລານັ້ນເວລານີ້ລູກເຕົ້າມັນຊິຍາກເນາະ. ຄືເຮົາມາເຮັດລຽບຮ້ອຍ ດຽວພີ່ນ້ອງເບິ່ງ ບ່າວກ້ອງຊິພາພໍ່ແມ່ພີ່ນ້ອງໄປເບິ່ງປ່າເນາະ. ນີ້ມັນເປັນດົງແຫຼະພີ່ນ້ອງ ດິນຈັບຈອງເຂົາເຈົ້າເນາະ ດິນຈັບຈອງ ດິນຈັບຈອງທຳມາຫາກິນນີ້ແຫຼະພີ່ນ້ອງ ປູກຢາງ ເພິ່ນໃຫ້ປູກຕົ້ນໄມ້ທົດແທນ ກໍຊິປູກຢາງປູກຫຍັງໄປພີ່ນ້ອງ. ປີນີ້ກໍປູກຢາງ ກໍບໍ່ຮູ້ວ່າຊິໄດ້ຈັກຕົ້ນພີ່ນ້ອງເນາະ. ມັນເມິນກໍບໍ່ໄດ້ປານໃດດອກພີ່ນ້ອງ ໄດ້ພໍໄດ້ໃຊ້ໄດ້ສອຍ ພໍໃຫ້ລູກສາວຊື້ແນວຢູ່ແນວກິນເນາະ ຊື້ຂະໜົມໄປໂຮງຮຽນ. ຮ້ອນແດດບໍ່? ຮ້ອນແດດບໍ່? ລູກສາວມື້ນີ້ບໍ່ໄດ້ໄປໂຮງຮຽນ ມື້ນີ້ຮຽນບໍ່ເຂົ້າ ກໍເລີຍອອກມາເບິ່ງໄຮ່ເບິ່ງສວນນຳພໍ່ນຳແມ່. ເອົ້າ ພີ່ນ້ອງເບິ່ງ ຕອນນັ້ນກຳລັງຈູດນຳພີ່ນ້ອງເອີຍ. ທາງພຸ້ນແມ່ເຖົ້າກັບເມຍກຳລັງຊິຂຸດຫຼັກພີ່ນ້ອງ ຂຸດຫຼັກຝັງຫຼັກແດນ ຫຼັກລູກຕັ້ງທາງນີ້ເອີ້ນເນາະ. ກະຊິໄມ້ແກ່ນແດ່ ໄມ້ເປືອກແດ່ ໄມ້ເປືອກອ່ອນແດ່ ກະປະສົມກັນພີ່ນ້ອງເອີຍ. ນີ້ແຫຼະ ເຮົາກະມາຮື້ມາຫຍັງນີ້ພີ່ນ້ອງ ຮື້ຈູດໃຫ້ມັນແປນເນາະ ຮື້ຈູດມັນແປນ ອະນາໄມເນາະ ເພິ່ນເອີ້ນອະນາໄມ ຮື້ໄຮ່ທາງນີ້ນະ. ແຄ່ນີ້ແຕ່ວ່າມັນລົມພີ່ນ້ອງເອີຍ ບໍ່ຮູ້ວ່າພາຍຸຊິເຂົ້າບໍ່ເນາະ. ນີ້ພີ່ນ້ອງເອີຍ ຕາມນີ້ພີ່ນ້ອງ ນີ້ຈູດ ຈູດ ຈູດໄປ ລົມມັນຊິຕີ ຕີທັງລົງທາງໃຕ້ນະພີ່ນ້ອງ. ເຮົາກໍຈູດ ຈູດໄລ່ທາງເໜືອລົງເນາະ ໄລ່ທາງເໜືອລົງ ໄລ່ທາງເໜືອລົງໃຫ້ມັນໄຫຼ ມັນຊຸໆລົງມາທາງໃຕ້ເນາະພີ່ນ້ອງ ມັນຈະໄໝ້ດີ. ອັນນີ້ຈະເປັນໄມ້ແກ່ນໄມ້ຫຍັງເນາະ ໄມ້ຕາຍໄມ້ອີ່ຫຍັງທີ່ເຂົາເຈົ້າເຄີຍບັກເອົາໄປເຮັດເຄື່ອງເຮືອນເນາະ. ນີ້ພີ່ນ້ອງເອີຍ ທາງໜ້າຍັງບໍ່ທັນຈູດພີ່ນ້ອງເອີຍ ຈູດແລ້ວເທື່ອໜຶ່ງມັນບໍ່ໄໝ້ ມີແຕ່ອັນນີ້ແຫຼະພີ່ນ້ອງ ເຮົາມາອະນາໄມຫຼັກນີ້ແຫຼະ ປ່ານີ້ ໃຫ້ພໍ່ເຖົ້າລາວມາບັ້ນ ແລ້ວລາວກໍຊິຈູດ. ບ່າວກ້ອງກັບແມ່ເຖົ້າກັບເມຍກໍຊິພາກັນຂຸດຫຼັກພີ່ນ້ອງ ຂຸດຫຼັກແລ້ວຢູ່ຝັງຫຼັກເລີຍເນາະ ຝັງຫຼັກ ແລ້ວກໍຊິເອົາໜາມໝາກຈັບມາລົງພີ່ນ້ອງ. ຮື້ແລ້ວເຮັດຫຍັງແລ້ວ ມັນອະນາໄມແລ້ວ ມັນກໍຊິແປນ ມັນກໍຊິງ່າຍແລ້ວບັດນີ້ພີ່ນ້ອງເອີຍ. ອັນນີ້ພໍ່ເຖົ້າລາວຈູດແຕ່ມື້ວານນີ້ ໄລ່ໆລົງມາ. ຄັນວ່າຂຸດຫຼັກແລ້ວກໍຈັ່ງຊິໄດ້ມາຍົກມາຍໍຊ່ອຍລາວພີ່ນ້ອງ. ອັນນີ້ໃຫ້ພໍ່ເຖົ້າລາວບັ້ນລົງກ່ອນ. ອັນນີ້ເກັບມັນບໍ່ຍາກດອກພີ່ນ້ອງ. ຄັນຮົ້ວແລ້ວມັນກໍງ່າຍໄປເບິດ. ທາງພຸ້ນເຂົາເຈົ້າຈູດມື້ວານນີ້ພີ່ນ້ອງ. ຄືແຖວນີ້ນະຊິເລີ່ມແປນເບິດແລ້ວພີ່ນ້ອງເອີຍ ເລີ່ມແປນເບິດແລ້ວ. ເຂົາເຈົ້າຊິເຮັດສວນຢາງສວນມັນເນາະ. ຊາວບ້ານກໍຊິເຮັດພໍໄດ້ຢູ່ໄດ້ກິນໃຜມັນນີ້ແຫຼະພີ່ນ້ອງເອີຍ ກຸ້ມປາກກຸ້ມທ້ອງ ເພາະມັນບໍ່ມີແນວຫາ. ອາຊີບຫຼັກຂອງຊາວບ້ານແຖວນີ້ກໍຄືເຂົາເຈົ້າພາກັນປູກມັນເນາະ ປູກມັນ ປູກເຂົ້ານີ້ແຫຼະ. ຖືວ່າພືດເສດຖະກິດຢາງນີ້ກໍຄືກຳລັງມາພີ່ນ້ອງ ກຳລັງມາປີນີ້ແຫຼະ. ແລ້ວແຕ່ຜູ້ໃດຊິຊອກຫາມາປູກຕາມຕົ້ນທຶນໃຜມັນພີ່ນ້ອງ ເພາະວ່າການຊິປູກຢອງປູກຢາງນີ້ຕົ້ນທຶນຫຼາຍ. ແຕ່ວ່າປູກມັນນີ້ກໍພໍໄດ້ຖູໄຖກັນໄດ້ພີ່ນ້ອງ ໄປຂໍລຳພັນໄດ້ເນາະ. ແຕ່ວ່າອັນຕົ້ນຢາງຕົ້ນຫຍັງນີ້ຂໍລຳພັນບໍ່ໄດ້ເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ນີ້ແຫຼະເຂດ ດຽວບ່າວກ້ອງຊິພາພໍ່ແມ່ພີ່ນ້ອງເບິ່ງພຸ້ນແຫຼະ. ເອົາ ຄ່ອຍເບິ່ງນຳກັນພີ່ນ້ອງເອີຍ. ນີ້ແຫຼະບັນຍາກາດບ້ານເຮົາຕາມປ່າຕາມດົງພີ່ນ້ອງເອີຍ. ອອກຫ່າງມາຈາກບ້ານນີ້ພີ່ນ້ອງ ກໍປະມານຫຼັກກວ່າ 2 ຫຼັກນີ້ແຫຼະພີ່ນ້ອງເອີຍ. ກັບໄປກັບມາກໍ 2-3 ຫຼັກ 4 ຫຼັກນີ້ແຫຼະພີ່ນ້ອງ. 2-3 ກິໂລເນາະ ອອກມາໄຮ່. ອັນນີ້ກໍຊິຮື້ພີ່ນ້ອງ ພໍ່ເຖົ້າກໍຊິຮື້ ລາວກໍຕັດໆໆ ບັ້ນໆໆ ເອົາເຄື່ອງສະຕິງມາບັ້ນໆໆ ໄມ້ນີ້ພີ່ນ້ອງ. ໃຫ້ມັນນ້ອຍລົງ ມັນຈັ່ງຊິຈັບຍໍງ່າຍເນາະ. ອັນນີ້ສວນທີ່ເຂົາເຈົ້າຂ້າງໆນີ້ ເຂົາເຈົ້າປູກຢາງ 2 ປີພີ່ນ້ອງ ປູກຢາງ 2 ປີ. ຄົນເຂົາເຈົ້າມີແດ່ ເຂົາເຈົ້າກໍ ນີ້ແຫຼະພີ່ນ້ອງ ຄົນມີກັບຄົນບໍ່ມີມັນກໍຕ່າງກັນນະພີ່ນ້ອງເອີຍ. ເຂົາເຈົ້າເຮັດ ເຂົາເຈົ້າເອົາເງິນເປິໆໆໃສ່ ມັນກໍໄໝ້ເບິດແລ້ວ ປ່າດົງກໍໄດ້. ເຮົາບໍ່ມີເງິນມີຄຳມາເຮັດຖູໄດ້ ເຮົາກໍຊຸກຍູ້ເອົາສ່ຳເຫື່ອແຮງເຮົາເຮັດໄດ້ເນາະພີ່ນ້ອງເນາະ. ທາງແມ່ເຖົ້າກັບເມຍຄ່ອຍໆເຮັດໄປຫັ້ນລະພີ່ນ້ອງເອີຍ. ນີ້ແຫຼະບ້ານເຮົາເມືອງເຮົາພີ່ນ້ອງເອີຍ ຄ່ອຍເຮັດເອົາສູ້ເອົາເພິ່ນວ່າ. ເອົາ ພີ່ນ້ອງ ມາມື້ນີ້ກິນເຂົ້າທ່ຽງນຳກັນເດີພີ່ນ້ອງເອີຍ. ຂຶ້ນຈາກຂຸດຫຼັກເນາະ ໄດ້ຂອງດີມາຝາກພໍ່ແມ່ພີ່ນ້ອງ ທັງໄທທັງລາວເຮົາ. ມາເບິ່ງພີ່ນ້ອງ ນີ້ເປັນກະປູ ກະປູແດງເນາະ. ບ່າວກ້ອງເຫັນຢູ່ຕະຫຼາດນະ ຂາຍແພງໆເດ້ ຄືວ່າຫີບໜຶ່ງປະມານ 20 ພັນ ຫ້າໂຕບໍ ປະມານນີ້ແຫຼະ. ອັນນີ້ມາຂຸດເອງພີ່ນ້ອງເອີຍ ຂຸດກິນ ພໍໄດ້ຢູ່ໄດ້ກິນຢູ່ພີ່ນ້ອງນີ້. ກໍມີໂຕໄຂ່ແດ່ ແຕ່ໄຂ່ມັນຈະຄືໄຂ່ອັນນັ້ນເລີຍເດ້. ນີ້ໆໆ ນີ້ພີ່ນ້ອງ ນີ້ໆໆ ໄຂ່ມັນຈະຄືໄຂ່ອີ່ຫຍັງອ້ວນ ປາແຊລມອນບໍ ເຫຼືອງໆເນາະ. ຈະຄືໄຂ່ປາແຊລມອນນະພີ່ນ້ອງເອີຍ. ແຕ່ວ່າກິນຫຼາຍບໍ່ດີນີ້ ກະປູນີ້ພີ່ນ້ອງເອີຍ. ກິນກັບເຂົ້າຫຼາຍກໍບໍ່ດີ ມັນອີ່ມເນາະ. ແມ່ເຖົ້າກຳລັງພາກັນດັງໄຟຊິຈີ່ກັບປອກກະປູກິນພີ່ນ້ອງເອີຍ. ເຂົ້າທ່ຽງເນາະ ແລ້ວກໍຕຳໝາກຖົ່ວ ຕຳໝາກຖົ່ວ ໝາກອັນນີ້ກິນພີ່ນ້ອງ. ມາຢູ່ສວນໄຮ່ສວນຢາງເຂົາເຈົ້າ ສວນທາງນັ້ນກໍສວນບ່າວກ້ອງເນາະ ທາງນັ້ນ. ອັນນີ້ມາພັກຢູ່ຖຽງເພິ່ນເນາະ ເພາະເພິ່ນບໍ່ໄດ້ອອກມາ. ອັນນີ້ສວນຢາງເພິ່ນພີ່ນ້ອງ ປູກປີກາຍປີກ່ອນນີ້. ຢູ່ກາງໄຮ່ກາງນາ ໂອ້ຍ ລົມວອຍໆຢູ່ພີ່ນ້ອງເອີຍ. ບັນຍາກາດບ້ານເຮົາເນາະ ພາກັນມາເບິດເຮືອນພີ່ນ້ອງ ເຮັດຊ່ອຍກັນ ຄ່ອຍໆເຮັດຄ່ອຍຫາໄປເນາະ. ບໍ່ດົນໃກ້ຊິແລ້ວແລ້ວແຫຼະ. ທາງນັ້ນເຂົາເຈົ້າ ສວນເຂົາເຈົ້າໃຫຍ່ ເຂົາເຈົ້າມີເງິນ ທາງນັ້ນສວນເສດຖີເຂົາເຈົ້າເນາະ. ປີນີ້ເຂົາເຈົ້າກຳລັງຊິປູກຢາງ ສວນນີ້ກໍໄດ້ພີ່ນ້ອງ. ທາງນັ້ນເຂົາເຈົ້າບໍ່ທັນເຜົາຢູ່ ປົກກະຕິເຂົາເຈົ້າເຜົາແລ້ວເນາະ ແຕ່ວ່າເຂົາເຈົ້າໜ້າຊິຄາວຽກຄາງານເຂົາເຈົ້າເນາະ ບໍ່ທັນໄດ້ອອກມາ. ອັນນີ້ສວນຢາງເຂົາເຈົ້າພີ່ນ້ອງ ຢາງເຂົາເຈົ້າປູກ ຢາງອີ່ຫຍັງ ສາຍພັນໃດເນາະພີ່ນ້ອງເນາະ. ຕົ້ນນ້ອຍໆ ຕົ້ນນ້ອຍໆ ຕົ້ນໃຫຍ່ກໍມີພີ່ນ້ອງ ຕົ້ນທີ່ມັນສົມບູນກໍໄດ້ ເພາະວ່າເປັນພືດເສດຖະກິດເນາະ. ເຂດບ່າວກ້ອງກຳລັງພາກັນນິຍົມຫຼາຍເນາະ ເຂດເມືອງມະຫາໄຊ ແຂວງຄຳມ່ວນພີ່ນ້ອງເອີຍ. ອີກ 4-5 ປີ 10 ປີເນາະ ໄລ່ເປັນຫຼັກເລີຍພີ່ນ້ອງ 10 ປີນີ້ໜ້າໂອເຄເລີຍແຫຼະເນາະ. ເບິ່ງພີ່ນ້ອງ ມັນກຳລັງປົ່ງຍອດ ຄືວ່າມັນໄດ້ຢູ່ພີ່ນ້ອງ ສົມບູນເນາະ ຢາງປີດຽວເນາະ ຢາງປີດຽວນີ້ແຫຼະ. ເພິ່ນປູກປີກາຍນີ້ ພຸ້ນແຫຼະ ເດືອນ 6 ເນາະ ໜ້າຊິຄົບປີເນາະ ເດືອນ 6 ຄົບປີແຫຼະ ຄິດວ່າ. ນີ້ແຫຼະພີ່ນ້ອງ ແປນເບິດແລ້ວແຖວນັ້ນ ເຫັນບໍ່ ທາງພຸ້ນກໍຊິເປັນເຂົາເຈົ້າເຮັດໄຮ່ເຮັດສວນປູກຢາງນີ້ແຫຼະພີ່ນ້ອງ ທາງນັ້ນກໍໄດ້. ກໍພາກັນຢູ່ໄຮ່ຢູ່ສວນພີ່ນ້ອງເອີຍ. ເບິ່ງບັນຍາກາດບ້ານເຮົາ ນຳສະເໜີໃຫ້ພໍ່ແມ່ພີ່ນ້ອງທັງລາວທັງໄທຢູ່ຕ່າງປະເທດເນາະ ມາເບິ່ງນຳກັນ. ນີ້ແຫຼະວິຖີບ້ານເຮົາ ຫາຢູ່ຫາກິນ ເຮັດໄຮ່ເຮັດສວນ ໃຊ້ຊີວິດບ້ານໆ. ເດີພີ່ນ້ອງ ກິນເຂົ້າກິນນ້ຳນຳກັນພີ່ນ້ອງເອີຍ ເຂົ້າທ່ຽງເນາະ. ຫຼັງຈາກເຮັດແນວຢູ່ແນວກິນແລ້ວກໍມາກິນນຳກັນພີ່ນ້ອງ ຢູ່ໄຮ່ຢູ່ສວນພີ່ນ້ອງ. ຫຼັງຈາກເຮັດວຽກເຮັດງານແລ້ວເນາະ ຊ່ວງເຊົ້າມາກິນເຂົ້າຕອນທ່ຽງ. ມາໆ ພີ່ນ້ອງ ກິນເຂົ້ານຳກັນເນາະ. ເມນູຫຼັກໆ ເຮົາກໍຕຳບັກຖົ່ວແຫຼະ. ລ້ວກໍເອາະກະປູ ປີ້ງປາທູ. ອັນນີ້ໄຂ່ກະປູພີ່ນ້ອງ ກະປູແດງ ກະປູຢູ່ພູຢູ່ຜາເນາະ ຈະມີແຕ່ບາງທ້ອງຖິ່ນເນາະ. ນີ້ແຫຼະພີ່ນ້ອງເອີຍ ຢູ່ກາງໄຮ່ກາງສວນ ທາງນັ້ນກໍເປັນສວນຢາງ ທາງນີ້ກໍສວນຢາງສວນມັນພີ່ນ້ອງ. ອີກ 4-5 ປີກໍ ໂອ້ ເຕັມເບິດແລ້ວພີ່ນ້ອງເອີຍ ແຖວນີ້. ໂອ້ ຜູ້ໃດນະ ບໍ່ແມ່ນພໍ່ລາມບໍ່ຢູ່ພຸ້ນນະ? ບໍ່ແມ່ນດອກ ບໍ່ທັນຂຶ້ນຢູ່ພຸ້ນ ພຸ້ນ ງອມໆ ງອມໆ ຢູ່ຫຼັງກົມໆ ແມ່ນບໍ່? ແມ່ນເນາະ. ອ້າວ ພີ່ນ້ອງເອີຍ ນີ້ແຫຼະບັນຍາກາດ ພີ່ນ້ອງ ມາກິນເຂົ້ານຳກັນເນາະ ຈັ່ງລົງໄປຫາເຮັດວຽກນຳກັນອີກເທື່ອໜຶ່ງ.